ສະບາຍດີພີ່ນ້ອງ PCP ເນາະ, ມື້ນີ້ຂ້ອຍຈັ່ງມາແນະນຳໜ້ອຍໜຶ່ງຢູ່ທີ່ຮ້ານເນາະ. ເຮົາຈັ່ງມີເຫຼົ້າ XT 800 ເນາະ, ຄວາມຍາວ 40 ຮອດ 50 ເຊັນເນາະ, ມີເຫຼົ້າຄອນໂດດ້ວຍເນາະ. ເຫຼົ້າຄອນໂດນີ້ຄວາມຍາວ 35 ເຊັນເນາະ. ນີ້ ຄອນໂດນີ້ກໍມີ 50 ເຊັນດ້ວຍເນາະ. XT 800 XM 8 ເນາະ, 40 50 ເຊັນເນາະ. ກັບສູ່ທາງຮ້ານເນາະ, ຍັງມີລູກປືນເນາະ, ລູກປືນມອນເຕີເນາະ. ລູກນີ້ລູກໃໝ່ໆອອກຈາກໂຮງງານເດີ. ກັບໜຶ່ງນີ້ນ້ອງຈັ່ງແບບວ່າຈັ່ງຫຼິ້ນໄດ້ທຸກລູກເລີຍເນາະ, ບໍ່ມີລູກໃດຖິ້ມໄປເນາະ. ພີ່ນ້ອງເຫັນນີ້ ລູກປືນນ້ອງງາມຫຼາຍ ສວຍ. ອັນນີ້ມັນແບບເປັນຈາກໂຮງງານອອກນະ, ຈືນນີ້ເວລາເຂົາເຮັດອອກມາເປັນລູກນີ້ ເຂົາຈະຕົ້ມຂຶ້ນໄປເນາະ, ມັນຈັ່ງອ່ອນເນາະ. ມັນຄືແບບວ່າຈືນອ່ອນນີ້ມັນຈັ່ງສາຍກັບເຫຼົ້າຂອງມັນເນາະ, ເຫຼົ້າປືນຂອງເຮົາ ມັນຈັ່ງບອກ ບໍ່ໃຫ້ທຳໃຫ້ຄວາມກຽວຂອງມັນຫາຍໄວເນາະ, ໝົດໄວເນາະ. ສາຍໃຫ້ແບບວ່າຮັກສາເຫຼົ້າເຮົາໄດ້ດີເນາະ. ນີ້ລູກປືນອອກຈາກໂຮງງານ, ກັບໃນກໍຍັງເໝືອນກັບໃນເລີຍເນາະ, ທຸກຢ່າງເລີຍເດີ, ທຸກກັບມີໝົດເລີຍເນາະ. ມັນແບບເທົ່າກັນແຫຼະ, ຫຼິ້ນໄດ້ທຸກລູກເນາະ. ກັບທາງຮ້ານນ້ອງກໍມີຄີບມືເນາະ, ຄີບມືສີ ຄີບມືໄໝເນາະ, ມານີ້ມັນເປັນສີແດງເນາະ, ສີແດງ ສີຟ້າ ສີດຳ ມີໝົດເນາະ. ກັບອັນນີ້ແບບວ່າວາວ, ວາວນີ້ເປັນວາວ 16 ແຫວນ ໂມ VR ເນາະ, ວາວແຕ່ງເນາະ. ແຫວນຂອງມັນເປັນແຫວນເລື່ອງເຢຍລະມັນເນາະ, ວາວ 16 ແຫວນ. 16 ແຫວນນີ້ມັນຈັ່ງແບບວ່າແຕກຕ່າງກັນ ທັງວາວຂອງຈີນມັນຈັ່ງຢູ່ ເຫຼັກມັນຈັ່ງບໍ່ໄຫຼເນາະ, ເຫຼັກມັນຈັ່ງບໍ່ໄຫຼມົ້ວເນາະ, ເຫຼັກມັນຈັ່ງບໍ່ໄຫຼມົ້ວ ແບບວ່າຄວາມຈິງມັນຈັ່ງໄດ້ດີກວ່າເນາະ. 16 ແຫວນນີ້ມັນແບບວ່າຫຼິ້ນມັນດີກວ່າທີ່ວາວ ຖ້າໃຜເຄີຍຫຼິ້ນແລ້ວມັນຄ່ອຍຈັ່ງຮູ້ຈັກແບບວ່າ ພີ່ນ້ອງຄົນໃດຫຼິ້ນວາວແບບນີ້ມັນຈັ່ງແບບແມ່ນໝັ້ນໃຈເລີຍເນາະ, ຖືກໃຈເລີຍ. ດຽວນ້ອງຈັ່ງມາແບບຄຸຍກັບເລື່ອງເຫຼົ້ານະ, ເຫຼົ້ານ້ອງຈັ່ງໃຫ້ດູກຽວມັນຢູ່ເນາະ, ດູກຽວຢູ່ຂ້າງໃນມັນເນາະ. ນີ້ ອັນນີ້ມັນຈັ່ງເປັນແບບວ່າ 12 ກຽວເນາະ ພີ່ນ້ອງເນາະ. ນີ້ງາມຫຼາຍ ຂາວຈູດເລີຍເນາະ. ທຸກຢ່າງທີ່ຮ້ານນ້ອງຂາຍໄປອອກຮັບປະກັນທຸກຢ່າງເດີ. ນີ້ 12 ກຽວ ສວຍງາມຫຼາຍ. ໃຜສົນໃຈກໍທັກມາຫາເລີຍເນາະ. ດຽວນ້ອງຈະຕິດເບີແອັບໄວ້ທີ່ຄລິບນ້ອງຖ່າຍນີ້ເນາະ. ຕອນນີ້ນ້ອງຖ່າຍນ້ອງບໍ່ໄດ້ຂຽນເບີແອັບລົງ, ນ້ອງຈະແບບວ່າຕິດເບີແອັບເຂົ້າໄປ. ອັນນີ້ເປັນກຽວຂອງເຫຼົ້າຄອນໂດເນາະ, ເຮົາມາດູກັນ. ນີ້ ຄອນໂດນີ້ກໍ 12 ກຽວ ສວຍງາມເລີຍ. ພີ່ນ້ອງສົນໃຈກໍທັກເຂົ້າມາເລີຍເນາະ. ນ້ອງກໍບອກໃນຄລິບນີ້ເດີ ຢູ່ຖານນ້ອງນີ້ຂາຍໄປແລ້ວ ຍັງໄປມີເກັບເງິນປາຍທາງເນາະ. ພີ່ນ້ອງບໍ່ຕ້ອງບອກວ່າ ມີເກັບເງິນປາຍທາງບໍ່ເນາະ. ຫຼາຍຄົນຖາມນ້ອງແບບນັ້ນເນາະ, ແຕ່ວ່ານ້ອງຂາຍບໍ່ມີເກັບເງິນປາຍທາງ. ຄືແບບນ້ອງໄປຝາກເສັດໃຫ້ພີ່ນ້ອງ, ນ້ອງແຈ້ງບິນກໍເປັນອັນລູກຄ້າກໍໂອນກັນໃຫ້ນ້ອງເລີຍນະ, ເປັນແບບນັ້ນນະເນາະ. ຈັ່ງຍັງໄປມີເກັບເງິນປາຍທາງເນາະ. ເຫຼົ້ານີ້ມັນກໍຈະມີແບບ ແຕ່ມີກໍມີນະ. ເຫຼົ້າ FX ເຫຼົ້າຄອນໂດ ເຫຼົ້າແຕ່ມີເນາະ, ມີໝົດ. ຄວາມຍາວ 40 50 ເຊັນ 35 ເຊັນເນາະ, ມີໝົດເນາະ. 45 ເຊັນກໍມີ, ຕາມໃຈລູກຄ້າຈະເອົາຍັງໄງເນາະ. ຖ້າໃຜສົນໃຈກໍເຂົ້າທາງເບີແອັບຂອງນ້ອງ, ນ້ອງຈະຕິດເບີແອັບໄວ້ໃນຄລິບນີ້. ເຂົ້າທາງເບີແອັບຂອງນ້ອງ, ກົດແອັບຂອງນ້ອງ, ດຽວກໍທັກມາຫາເລີຍ. ທັກມາຫາກໍບໍ່ເຊື່ອໃຈກໍໂທວິດີໂອມາເບິ່ງເຄື່ອງຈິງກໍໄດ້ເນາະ, ບໍ່ເປັນໄລເນາະ. ຖ້າສົນໃຈຍັງໄງກໍທັກມາຖາມແຈ້ງໄດ້ເດີເນາະ. ນ້ອງກໍຈົບຄລິບຢູ່ທີ່ນີ້ເດີ. ຂອບໃຈລູກຄ້າທີ່ເຂົ້າມາດູຄລິບຂອງນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງເດີ. ດຽວມື້ອື່ນນ້ອງຈະອອກຄລິບອື່ນ ລູກຄ້າກໍໄດ້ຮູ້ຈັກວ່າ ຮ້ານນ້ອງຍັງມີອະໄລເນາະ ຂາຍເນາະ. ຂອບໃຈຫຼາຍໆ.